ບາຍດີທຸກຄົນເນາະ, ຂ້າພະເຈົ້າຫົວໜ້າທີມງານໄປດ້ວຍໃຈໃຫ້ດ້ວຍຮັກເນາະ ຂໍລາຍງານສະພາບການເຮັດວຽກຂອງມື້ນີ້ເນາະ. ກໍຢູ່ໃນສະພາບທີ່ວ່າຫຍຸ້ງຍາກຫຼາຍຢ່າງເນາະ. ໜຶ່ງ ກະແສໄຟຟ້າບໍ່ມີ ແລ້ວກະເຮັດໃຫ້ວຽກນີ້ຊັກຊ້າ ແລ້ວມີຝົນຕົກເນາະ. ອຸປະກອນຂອງເຮົາບາງຄັ້ງກໍຍັງບໍ່ພຽງພໍເນາະ. ນີ້ຄືເຕັນສະຖານທີ່ຂອງພວກເຮົາ. ແລະ ໃນມື້ຄືນນີ້ແມ່ນພວກເຮົາໄດ້ທຳການສາຍສ້າງຄວາມບັນເທີງໃຫ້ກັບເດັກນ້ອຍ. ແມ່ນນີ້ຄືສະຖານທີ່ ແລະ ບ່ອນທີ່ເຮົາສາຍໜັງເນາະ ກາງຄືນເນາະ. ແລະ ນີ້ແມ່ນໂຮງຮຽນອາຄານເກົ່າ ອາຄານເກົ່າເນາະ ອາຄານເກົ່າທີ່ເຮົາກຳລັງນີ້. ສ່ວນການຂົນໂຕະເນາະ ການຂົນເຄື່ອງມານີ້ ໄດ້ເຮັດໃຫ້ໂຕະຂອງເຮົາເສຍຫາຍ ກໍຍ້ອນເສັ້ນທາງລຳບາກເນາະ. ນີ້ຄືຄວາມເສຍຫາຍຂອງໂຕະຂອງເຮົາເນາະ ນີ້ຄືຄວາມເສຍຫາຍຂອງໂຕະເຮົາ ໄດ້ເຮັດປ່ອງ ແລ້ວກໍຈະໄດ້ປ່ຽນໄມ້ໃໝ່. ຕອນນີ້ປະຊາຊົນບ້ານຫ້ວຍປາແມ່ນໄດ້ຮ່ວມແຮງໃຈກັນຂຸດດິນເນາະ ຂຸດດິນແມ່ນ ນີ້ແມ່ນດິນທີ່ໄດ້ຈາກການບໍລິຈາກໃນການສ້າງໂຮງຮຽນເນາະ. ສຳລັບການເອົານ້ຳມາເທພື້ນແມ່ນໄກຫຼາຍເນາະ ໄກ ເພາະວ່າມັນໄລຍະຫຼັກປາຍ ແມ່ນເຮົາຈະເອົານ້ຳ ວິທີການເອົານ້ຳຂອງໜ່ວຍງານເຮົາແມ່ນຈະເຮັດແບບນີ້. ນີ້ແມ່ນວິທີການເອົານ້ຳຂອງເຮົາ ແມ່ນເຮົາຈະໃສ່ຖົງຢາງແບບນີ້ເນາະ ໃສ່ຖົງແບບນີ້ ເພາະວ່າເຮົາກະບໍ່ມີວັດສະດຸ ເພາະທຸກສິ່ງທຸກຢ່າງມັນຫຍຸ້ງຍາກຫຼາຍ. ນ້ຳເຫຼົ່ານີ້ແມ່ນເຮົາຈະເອົາມາເທພື້ນເນາະ. ນີ້ເພິ່ນ ປະຊາຊົນເພິ່ນຊ່ວຍເຫຼືອກັນເນາະ ອອກມາເປັນແບບນີ້. ແລະ ສຳລັບນີ້ແມ່ນເສດຊາກຂອງຂຸມລະເບີດເນາະ. ສິ່ງທີ່ທ່ານເຫັນນີ້ແມ່ນຂຸມລະເບີດ. ມັນຈະມີຂຸມລະເບີດແຖວນີ້ຫຼາຍເນາະ ຂຸມລະເບີດເກີດຈາກສົງຄາມເນາະ ໃນສະໄໝກ່ອນ. ນີ້ຄືຂຸມລະເບີດ ແລະ ແຖວນີ້ກໍຍັງມີລະເບີດຍັງຕົກຄ້າງຫຼວງຫຼາຍເນາະ. ເຊົ້ານີ້ກະເປັນຈັ່ງໃດເນາະ? ມື້ເຊົ້ານີ້ກະມີຄົນບາດເຈັບ ເນາະ ຈາກຫົວແຕກເນາະ ຫົວແຕກ ແຕ່ບໍ່ຮູ້ວ່າແມ່ນລະເບີດແຕກບໍ່ ເນາະ. ມາພີ້ເນາະ. ອັນນີ້ແມ່ນພວກເຮົາກຳລັງມຸງຫຼັງຄາ ແລະ ອັນນີ້ແມ່ນທາງປະຊາຊົນເພິ່ນແມ່ນໄດ້ຜ່າໄມ້ເພື່ອຈະເທພື້ນເນາະ ເພື່ອຈະເທພື້ນ ຊ່ວຍເຫຼືອກັນເນາະ. ການໃຊ້ໄຟຟ້າຢູ່ທີ່ນີ້ແມ່ນເຮົາໃຊ້ຈັກປັ່ນໄຟນ້ອຍເອົາເນາະ. ນີ້ຄືຫົວລູກປືນເນາະ ຫົວລູກປືນຈາກສົງຄາມເນາະ. ບາງຄັ້ງມັນກະແຕກ ບາງຄັ້ງກະບໍ່ແຕກ ເຮົາກະຈະພົບເຫັນໄດ້ໃນບໍລິເວນແຖວນີ້ເນາະ. ນີ້ແມ່ນອາສາເຮົາເນາະ ພ້ອມກັບທີມງານສອງລໍ້ທ່າແຂກ ທີມງານສອງລໍ້ທ່າແຂກເນາະ ແມ່ນບໍ່? ທີມງານສອງລໍ້ທ່າແຂກເພິ່ນໄດ້ມາຊ່ອຍເຮົາເນາະ ແລ້ວກະສ່ວນນີ້ ອັນນີ້ແມ່ນນາຍບ້ານເດີ ຜູ້ນີ້ແມ່ນນາຍບ້ານ ຜູ້ນີ້ແມ່ນນາຍບ້ານເນາະ. ແລ້ວກະຕອນນີ້ແມ່ນເຮົາໄດ້ມຸງຫຼັງຄາໃນມື້ນີ້ໃຫ້ມັນສຳເລັດເນາະ ຄາດການວ່າຈັ່ງຊັ້ນ. ຕອນທີ່ຄ່ຳໃນເວລານີ້ກະ 3 ໂມງລະ 4 ໂມງລະ. ອັນນີ້ແມ່ນພໍ່ຜູ້ທີ່ວ່າເພິ່ນນຳພາເຮົາມາເນາະ ເພາະວ່າເພິ່ນຜູ້ນຳພາມາ ແມ່ນຄັນບໍ່ມີເພິ່ນຊ່ວຍເຫຼືອ ແມ່ນເຮົາກໍບໍ່ສາມາດນຳເຄື່ອງມາຊ່ວຍເຫຼືອໄດ້. ເພິ່ນມາເປັນນັກວິຊາການໃຫ້ເຮົາເນາະ ແລະ ກໍຕິດຕາມທີມງານໄປດ້ວຍໃຈເນາະ. ໂຮງຮຽນນີ້ສຳເລັດກໍຍ້ອນເພິ່ນພາມາເນາະ ແລ້ວກໍບັນດາປະຊາຊົນແຖວນີ້ແມ່ນໃຫ້ການຮ່ວມມື ແລ້ວກໍສາມັກຄີກັນດີເນາະ. ຫາເບິ່ງໄດ້ຍາກແລ້ວດຽວນີ້ເນາະ. ເອົາ ຈັ່ງໃດກໍຕິດຕາມທີມງານໄປດ້ວຍໃຈໃຫ້ດ້ວຍຮັກເນາະ ຊ່ວຍເຫຼືອສັງຄົມ.